ວ່າເຂົາເຫີກາກີ່ແມັດ. ຕ້ອງກະຕິມັນສະເໝີດຽວບໍ່ ເນາະ? ສະເໝີດຽວບໍ່ນະ? ຢາກຮູ້ວ່າຈົງໃຈເຂົາ ຜົວເມຍເຂົາເຫີກີ່ແມັດ ການົງກວາງນີ້ນະ. ຫຼາຍກັນລະບໍ່ຮູ້ເຮັດເລີຍໄດ້ກັນ. ເອົາ ເອີຍເປີ້ ມັນບໍ່ແມ່ນຍາກ ບໍ່ແມ່ນຊາ ອັນນີ້ຄືມັນເຮັດເຮີຖືກດຽວວ່າຊິໂຕຄວາມຍາວຫັ້ນເທົ່າເລີ. ກະຍາກເທື່ອດຽວ ເອີ ມັນຊ່ວຍສຳຄັນນະ ມັນບໍ່ແມ່ນຍາກ ອັນເຮົາເວົ້ານີ້ມັນຍາກນະ. ເຮົາເວົ້າກ່ອນນະ ບໍ່ທັນໄດ້ມີແຕ່ແທກ. ຖ້າອັນກະ ທັງເຈິງລະແຂນເຈືອກແລ້ວ. ອັນນີ້ມາແທກໝໍ້ນີ້ເນາະ. ອັນແມັດມາ ເອ້ວ ປາແມັດມາຫັ້ນ ແມັດຫັ້ນນະ ແລ້ວແມັດມາ ເຮັດມັນ ປາແມັດຕິມອກມາ. ບໍ່ຢູ່ກະຢ່າ ເຮີ ຮູ້ສົນນີ້ນະ ນີ້ເຫັນແລ້ວ ເອົານີ້ ເຕົ້າໜານະ ໃສ່ແມັດເຫຼືອງໆນະ. ກໍເລີຍຈັກເກົ່າ ເກົ່າກັບແກະ ຈັກໃໝ່ຊື້ບໍ່ບັດນີ້? ມີແຕ່ຄົນເກົ່ານີ້ລະຊື້ເອົາໄວ້ ເພາະວ່າຖົມລົງມາອັນນີ້ດິນໄມ້ບາງກໍຍັງເຈີດເຂົາຕັ້ງເຕັງຫັ້ນກໍເນາະ. ຊອມຢູ່ນີ້ ປະຫັນບໍ່ໄດ້ມີແລ້ວເດ້ດິນນະ. ນີ້ ອັນນີ້ວ່າໃຈ ໂອ້ຍ ຍັງມີເສົາອັນໜຶ່ງລັກຝັງຢູ່ນະ ເສົາຫີນນະ. ຈັບເກົ້າຂາຍບໍ່? ມີເດັກນ້ອຍຂາຍບໍ່? ມີເດັກນ້ອຍຂາຍບໍ່? ຂາຍບໍ່ເດັກນ້ອຍນີ້? ເອົາໄປ ໄປ ໄປ ຂຶ້ນລົດບຶດໆ ໄປ ແລ້ວວ່າ ແລ້ວຂຶ້ນລົດບຶດໆ ແລ້ວ. ຕັ້ງໜ້າຈະພ້ອມ ກໍຕັ້ງວ່າຕັ້ງໜ້າຊິບໍ່ມີອະເລີກາ ຄືຕັ້ງໜ້າຫັ້ນມັນບໍ່ໄດ້ອະເລີເນື້ອ ເພາະວ່າກາເສົາໄຟ ເຮົາຍັງບໍ່ແນ່ນອນເດ້ວ່າເຂົາແມ່ຕ່າງອອກມາເດ້ຊະ. ອັນນີ້ປານໃໝ່ຫົກ ແປດ ຄົນທີ່ນີ້ ບໍ່ແມ່ນເຂົ້າດິນເຂົາແລ້ວນີ້. ບໍ່ ອັນນີ້ຈະເປັນເຊືອກ 10 ເທົ່ານີ້ 12 12 ເທົ່ານີ້ 12 ແມັດ 13 ແມັດ ລາກຫັ້ນ ລາກຫັ້ນ 14 ແມັດ 14 ແມັດ ການນີ້ລະ 14 ສອງເດືອນເນາະ. ສະເຫີມາຫົວຕອນທີ່ເຊົ້ານີ້ເດ້ 14 ແມັດ ເອົາ ຈະວ່າກະຖາມມາເຫີວ່າ ບໍ່ ທີນີ້ຮອດຕອນເລິກຫັ້ນນີ້ 13 13 ຮອດນີ້ 13 ຫັນໄປຫັນແມັດໜຶ່ງ 13 ແມັດ ອັນນີ້ ແຕ່ຫັນມາອີກ 13 ແມັດ ແຕ່ວ່າຫຼັງນີ້ 14 ແມັດ ຄຳເຫີມັນກີ່ແມັດ ສຸບາຍເດ້ ເຫີຈະອາຍຄຳເຫີຕົວນັ້ນຊະ. ເກັນວ່າຫົວຕີເຊົ້ານີ້ ໄປຫາຕີຫັ້ນລະ 13 ເນາະ. ດຽວບໍ່ທັນລົມ ດຽວວ່າຈະຂໍຈະອີກກີ່ແມັດ ອີກເຮືອນນະ ບໍ່ທັນຮູ້ ບໍ່ຮູ້ ກໍຄືວ່າ ເຮືອນ 13 14 ແມັດ ກໍອາກາດນີ້ສະເລີຍຫັ້ນນະ ພາລະ ບໍ່ໄດ້ຂຶ້ນແຕກແຕ່ເນື້ອມັນນີ້ 14 ກໍທວນໄດ້ ທວນແລ້ວ ຄັນເອົາເຫີ ກະຫັນມານີ້ລະ 13 13 14 ລະອັນນີ້ ຄັນເຫີນ້ອງສ່ຳນີ້ບໍ່ເຫີ ອັນນີ້ລະແມັດໜຶ່ງຕື່ມ ລັກສະນະເຫີແບບເດີ ແມ່ນໃຈຟັງມາໄງ ເທົ່າບໍ່ທັນດຽວນະ ລັກສະນະສູ່ເຫີແບບເຫີຊື່ບໍ່ ຂໍບອກ ອັນນີ້ລັກສະນະວ່າບໍ່ແມ່ນວ່າຄາລາບໍ່ ອັນນີ້ຫາໄດ້ ກໍຄືວ່າຂໍຢູ່ນຳຈຸອ້າຍເອີຍ ບໍ່ແມ່ນລັກສະນະອາລາອັນນີ້ ເອົາ ຂ້ອຍຈັ່ງວ່າແລ້ວວ່າບໍ່ແມ່ນເຫີເຂົາເຫີລາ ລັກສະນະເຫີຊື່ວ່າ ອ້າຍນ້ອງ ອ້າຍນ້ອງປັນດຽວ ແບບຄ້າຍໆກັບດິນດອນຕອນຫຍ້າ ການນີ້ ການນີ້ບໍ່ແມ່ນການເອັມເຫີຊ່ຳນີ້ລະ ໝູ່ເຫີເອັມຕອນນີ້ຕອນລະໂລດດຽວ ອາການນີ້ຊະ ຂ້ອຍລະຄົນຊະ ແມັດໜຶ່ງ ຫຼັກນີ້ຊະ ແມັດດຽວນະ 14 ຊະ ແລ້ວໄປແຕກຕູ້ 14 ແຄ່ນເຊືອກດຽວ ຕັ້ງນານ 14 ແລ້ວກໍແລ້ວ ມາໄດ້ 14 ກັບ ແລ້ວອັນນີ້ກີ່ 14 ຄືກັນ ມັນກໍຊິໄດ້ 14 ຄືກັນ ກາງເຊືອກລະສູ່ບໍ່ກ່ຽວລະສູ່ອັນນັ້ນລະສູ່ແຄ່ນເຊືອກເລີຍ. ມັນບໍ່ສະບາຍເຈີ ໄອ້ເປີກໍອາຊຳລັກທີ່ສະເຫີນີ້ລະ ກໍເປັນຄົນມັກງ່າຍຢູ່ລະ ນີ້ ການີ້ປະຫັນລະ 13 ຕັ້ງໜ້າກໍ 13 ແລ້ວຍັງເຫີສະຕື່ມໄດ້ບໍ່ນີ້ ຫຼືວ່າຢາ ເຫີບໍ່ ຫຼືວ່າ ຫຼືເອົາອັນນີ້ບໍ່ ແລ້ວກໍເອົາສ່ຳນີ້ ເອົາສ່ຳນີ້ກໍ ຖ້າສ່ຳນີ້ລະ 13 ຕັ້ງນີ້ 13 ຕັ້ງຫັ້ນ 13 ຈົດຄືຕັ້ງຫຼັງ 13 ແມັດ ຕັ້ງຫຼັງກໍ 10 ອັນສູ່ຊື້ອັນນີ້ລະ ສູ່ລະຂາຍນີ້ ດິນນີ້ນະ ແມ່ນເຜີເວົ້າຂາຍກັນຊິມາປຸກເຮືອນໄວ້ຢູ່ ເອີຍ ເຜີຄືເວົ້າຫຼາຍເທື່ອແທ້ ກໍຄືລົງເຊັນສັນຍາຢູ່ນີ້ບໍ່ຂາຍ ສູ່ໂຕຂາຍ ສະບໍ່ຂາຍ ງ່າຍ ສູ່ເຮັດອັນນີ້ລະ ສູ່ລະຂາຍງ່າຍ ນີ້ຊິຂຽນລົງນີ້ບໍ່ຂາຍ ມັນອັນນີ້ ແລ້ວກໍຊິໂຕກໍແບ່ງໃຫ້ກັນ ແລ້ວບໍ່ມີສິດເອົາຄືນ ແລ້ວກໍບໍ່ມີສິດໄລ່ກັນໜີ ຂຽນເສື້ອລົງຮຽບຮ້ອຍ ກໍຊິໄປຈ້າງນາຍບ້ານກັອບປີ້ ເຮີຊິໂຕເບີໜຶ່ງກັນ ເບີໜຶ່ງຈັບໄວ້ເລີຍ. ຈັບໄວ້ຕະຫຼອດຊີວິດ. ມັນເຖົ້າແລ້ວຢ້ານເຂົ້າມາເອງ ຢ້ານ ຢ້ານຈະຂາຍ ຢ້ານວ່າຈຸນີ້ເຂົາບໍ່ມີເງິນມາເຮັດເຮືອນເຮັດຢາວບໍ່ເລີຍ ມັນແນວເລີຍ ລະເຂົາລະມາຂາຍດິນໂຕນີ້ ລະໄປເຮັດບ່ອນເມີພຸ້ນນະ. ຂາຍກໍຂາຍໂຕ ໃຫ້ຂາຍກ່ອນ ໂຕລະກໍຊື້ນະຄັບ ໂຕ ໂຕພັດບໍ່ມີເງິນ ບໍ່ມີກໍເງິນ ປະໄດ້ສະ ເພິ່ນບໍ່ສົ່ງເງິນນະ. ອັນນັ້ນລະບອກເຂົາຈະຂາຍໃຫ້ຜູ້ອື່ນກໍແລ້ວ ບໍ່ຂາຍອັນນັ້ນ ຂາຍກໍຂາຍຊຸກ່ອນ ຄັນຈະຂາຍກໍ ກັນເນາະ ກັນກໍພັດບໍ່ມີເງິນເອົາເດ້ ເຂົາຂາຍໃຫ້ຜູ້ອື່ນແລ້ວກໍແລ້ວໄປ ອັນນັ້ນຫັ້ນນະ ປອນ ເທົ່າເຮົາຈື່. ໂອ້ຍ ບໍ່ຢ້ານ. ໂອ້ຍ ເບິ່ງພັດວ່າ ກໍຢູ່ນຳບາເດ້ນີ້ບໍ່ ແມ່ນເຮັດເຕະກັນນີ້ໄດ້ ເອົາແນວວ່າເຮີໝູ່ລະຊິຂາຍໃຫ້ເພິ່ນກໍຂາຍກ່ອນ. ໄປຍາວເລີຍ ຕັ້ງໄດ້ມາແລ້ວ ຕົບເຂົາເລີຍ ໄດ້ປະເລີຍ. 30 ສົມມຸດວ່າໄດ້ 30 ກະຫັນມານີ້ ໃສ່ແມັດມາແທກ ຕາຂອດມານີ້ 30 ແລ້ວກໍເອົານະ ໃສ່ກະຂອດມາ. 30 ປະມານ ຊ້າຍນີ້ 30 ແມັດໜຶ່ງ ປະມານ 29 ມາຂວາເຂົານະຫັ້ນ. ໝົດແມັດໜຶ່ງແລ້ວ ອັນຂອດເຮົາ. ປະຈັບມາຊື້ ເຈົ້າເຮັດປອນນູ ແຕກມາເຕີມແມັດບໍ່? ຈັບໃສ່ບໍ່ ຈັບໃສ່ຟາງ ຈັບໃສ່ຟາງກໍ 1 ແມັດ. ເອົາມາເລີຍ ມາຈັບນີ້ ມາຈັບນີ້ ຈັບຫາຍມາເລີຍ 2 ແມັດ ຈັບນີ້ 3 ແມັດ 4 ແມັດ 5 ແມັດ 6 ແມັດ 7 ແມັດ. ໂອ້ຍ ຄວາມຍາວເນາະ ຊິໂຕຊິເຮີອັນສັ້ນກຸດູດຢູ່ພັດຄາເສົາໄຟ ມັນເຮັດເຕີບໍ່ໄດ້ນະເດຊະ. 9 ແມັດ ອອກໄປພຸ້ນ ໄລ່ວ່າ 9 ແມັດແທ້ ອັນນີ້ກໍຊຸດເລີຍ ເປັນ 10 ແມັດເນາະ ເປັນ 10 ແມັດ ຢ້ານວ່າ ຢ້ານໄປມາຮອດຫຼັກເດີ ອັນນີ້ຮອດ 10 ແມັດ ອັນເດີ ອັນນີ້ ອັນແຈອີກນີ້ ອັນເຂົາໄຖ ອັນແຈນີ້ 9 ແມັດແລ້ວ 9 ແມັດ ໄປ 9 ແມັດກໍຈ້ຳນະ ເຕີ 9 ແມັດກໍຈ້ຳ 9 ໄປ 39 ແມັດ 39 ໃຫ້ໄປ 38 ອຸ່ນເປັນ 10 ແມັດນີ້ນະ ປະມານ ຍັງເຫຼືອ 38 ເນາະ. ເຫຼືອ 38 ບໍ່ ປັນໃຫ້ ແຕກໄປໝົດ ປັນໃຫ້ນ້ອງ ປັນໃຫ້ ປັນອີແດງກໍກຸນລະແໜງຫາຕາງ ນະ ແໜງວ່າ ຈັກວ່າຍັງຊ້ຳລູກເທື່ອນີ້ ເຮົາກໍຍັງຈ້ຳຢູ່ເລີຍ ເຮົາກໍຈ້ຳມັນເອງ ໄດ້ແລ້ວກໍ ເຈີເຂົາວ່າຈະປັນອີກກາງ ໃຫ້ກະບະອີຫູແໜງ ຫູແໜງໃຫ້ປັນ ຟັງອີກ 38 ລົງຍາວ ຝັ່ງພີ້ກັບຝັ່ງພີ້ມັນກໍບໍ່ ນີ້ນະ ໄດ້ຫຼັກນີ້ນະ ບ້ານນະ ໄດ້ຫັນກໍຫຼັກ ຫຼັກຊີມັງນະ ອອກກາງປ່າເລີຍເດ້. ໄດ້ຫຼັກຊີມັງ ແມ່ນຫຼັກອັນເດີ ຖ້າມາໝົດວ່ານີ້ 13 ແມັດ ຫຼັກຊີມັງພຸ້ນລະວ່າລູກກວາດ ວ່າຫ້າມຂຶ້ນນະ ກວ້າງ 13 ແມັດນະ. ອັນນີ້ລະແດນ ອັນນີ້ລະແດນເຂົ້ານີ້ ອັນນີ້ລະແດນໄມ້ຊີ້ ອັນນີ້ແມ່ນບໍ່? ແດນໄມ້ຊີ້ລະໂຕນີ້ ມັນໄປເຫືອກ 13 ແມັດ ມັນໄປເຫືອກຢູ່ນັ້ນນີ້ ສັນຍານຳນີ້ ນີ້ ເຫືອກມາຊຸກກັບເລັງເດ້ ຊາເລັງມາຊື້ເລີຍນີ້ ບໍ່ເປເດີ ມັນຖືເລີຍນີ້ ເຂົາຢ້ານຊ້ຳກະແປະອັນນີ້ ມັນໄປ ໂອ້ຍ ຊອກດຽວໜຶ່ງບໍ່ ທຳໄດ້ຂີ້ກົກເລີຍ ກົກກໍດຽວໜຶ່ງ ຊອກ ຂໍຊອກເຂົ້າມາໜ້ອຍດຽວໜຶ່ງ ມັນຊຶງດິນເຮົາລະດິ ມັນໃຫ້ມັນປຽງລະພໍ ມັນຍັງຖົມດິນແນ່ ຕັນເລີຍ ນີ້ ເກີເລີຍນະ ເຮົາເຄີຍເລີຍ ບໍ່ແປະເຟີເລີຍ ຕີເລີຍ 38 ຄູນ 38 ເລີຍ ມັນມີຫຼັກຢູ່ແຫຼະ ມີແຕ່ແຕກໂຊນນັ້ນໄກໃສ່ ບໍ່ໄດ້ ບໍ່ຈະສວຍໄປນີ້ແຫຼະ ດິນສວຍ ສະແຫຼະໄປນີ້ໄດ້ ຕັ້ງກວ້າງກວ່າໄດ້ ຕັ້ງຍາວກວ່າ ຕັ້ງຫຼຸດກວ່າໄດ້ ໄອ້ຈຸອັນເດີ ຖ້າບໍ່ຄວາດໄອ້ຈຸອະ ໄອ້ຈຸເຮົາເລີຍກັນ ເອົາຕາກະຕູນນີ້ມາລະຢ່ານະ ເອົາ ແຕ່ງມາບັດນີ້ ຕາກະຕູນ ຂຶ້ນມານີ້ເນາະ 30 ໃຊ່ ຈັບນີ້ ຈັບ ເອົາມາຈັບນີ້ 1 ແມັດ ຈ້ຳກະນ້ອງກໍເນາະ ຈ້ຳກະຮຸ່ງກໍເນາະ. ໂອ້ ອັນນີ້ກໍມັງຫົງນີ້ມາຕັງອຸ່ນຕູ້ບໍ່ໄດ້ອາລໍ. 3 ແມັດ 33 ແມັດ 33 ແມັດຕີ 33 ອັນ 33 33 33 ແມັດ 38 ຕົ້ນ 38 ເບື້ອງເທິງລະ 38 ເບື້ອງແຕ່ງ 33 ແມ່ນຫັ້ນເລີຍ. ທາງແຕ່ງ ຕັງອີສານກວ່າເນາະ. ກໍມາຊິ ຊິຂຽນເຖາະ ທາງໜ້າຊິ ທາງໜ້າໄດ້ປະແທກມືຈັກໜ່ອຍ ແທກມື ທາງໜ້າແທກມື ແທກມື ທາງໜ້າໄດ້ຈັ່ງຫັ້ນ ອັນນີ້ຕິດກັບ ເສັ້ນໄຊ ເສັ້ນໄຊອັນນີ້ ຫັ້ນໄມ້ຊີໄດ້ນະ ທາງຫຼັງຕິດເສັ້ນໄຊ ເອົາອັນນ່າ ເບື້ອງເໜືອ ເອົາບຸ້ງນັ້ນນະ ຈະເປັນຂອງເພິ່ນຫັ້ນນະ ເອົາຂອງອີ່ໄມ້ຊີ ບຸ້ງນັ້ນຂອງອີ່ໄມ້ຊີນີ້ ເບື້ອງໜ້າຕິດທາງຫຼວງ. ທາງນີ້ພັນຮອດກະເລີຍກໍກັນຍັງບໍ່ເຫັນຢູ່. ເອົາ ກຳລັງຊິວັດຈາກນີ້ໄປນີ້ນະ ກະ 13 ເມດ. ປ້າໃຈພະຍານຕາຂາຍອັນນະຮະ ຈັກຄິດສັງ ກະໂຕວ່າຂີ້ຖີ່ກະໂຕລາວ. ເພາະວ່າອັນທາງໜ້າຫັ້ນມັນກໍເປັນເຕີ ບໍ່ໄດ້ເຮັດເຕີເດີແຫຼະ ເພາະວ່າສາຍໄຟ. ໂອ້ ບໍ່ໄດ້ຈຳແລ້ວ ເພາະວ່າເຮົາກໍບໍ່ໄດ້ຖົມຫຼາຍ. ຖົມ ຖົມໄປເດີນຊື່ໆນະ. ແມ່ນ. ແຕກຕໍ່ລອກຂອງເອັມເນຍ. ເຂົາເຈົ້າຊິແບ່ງແນວໃດກໍຢ່າເນາະ. ອັນເຫຼືອຫັ້ນລະເຂົາ ອັນກໍແລ້ວແຕ່ເຂົາຫັ້ນນະ. ຊິເອົາເງິນໃຫ້ເຂົາຢູ່. ແຮ່ງເອົາຄືນີ້ແຫຼະ ເຂົາແຮ່ງຊິວ່າເຈົ້າຊິຂາຍນະ.